ອເຄເນາະ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ກໍຂໍຕ້ອນຮັບເຂົ້າສູ່ລາຍການ ອີວີແຊັດທີວີ ແລະ ມື້ນີ້ເຮົາເນາະ ກໍຈະມາແລກຂອງກັບ NPC ເນາະ ວ່າແຕ່ຊອມບີ້ນີ້ມັນເປັນຫຍັງເນາະ ແມ່ງ ສົງໄສໂຊຊິຢາກກິນເນາະ. ໂອເຄ ອອກໄປ ແມ່ງ ມຶງຊິເຮັດໃຫ້ NPC ກູກາຍເປັນຊອມບີ້. ໂອເຄຄັບ ຊຶ່ງມື້ນີ້ເຮົາກໍຈະມາແລກຂອງກັບມັນ ເວົ້າຢຽບອີ່ຫຍັງວະເນາະ. ໂອ້ ໄດ້ແລ້ວ ອານມາ ໄດ້ແຕ່ອານມາເນາະ ເອົາຢ່າງອື່ນບໍ່ໄດ້ວະ. ອ້າວ ມີແຕ່ອານມາ. ອ້າວເຮີ້ຍ ໄມ່ເໝືອນທີ່ຄຸຍກັນໄວ້. ອໍ ກູລືມອ່ານ. ໂອເຄເນາະ ວິທີລົງຣີຊອດແພັກເນາະ ຫຼືວ່າແອັດອອນຫັ້ນແຫຼະເນາະ ໃຫ້ເຮົາເນາະໂຫຼດແອັບ ES File Explorer ມາກ່ອນເນາະ ເພື່ອທຳການແຕກໄຟລ໌ທີ່ເຮົາໂຫຼດມາເນາະ ໄຟລ໌ມັອດນະ ຫຼືວ່າໄຟລ໌ຣີຊອດແພັກກໍວ່າໄປ ໃຫ້ມັນຊິຢູ່ໂຟນເດີດາວໂຫຼດ ເຂົ້າໄປ ແລ້ວຫາອັນ ໃສວະ ເດ້ ແລກຂອງ NPC 10 ນີ້ມັນເປັນໄຟລ໌ 10 ເຮົາຄລິກຈຶ້ງໃສ່ທີ່ໄຟລ໌ 10 ຕົວນີ້ເນາະ ແລ້ວທຳການກົດ More ຈາກນັ້ນໃຫ້ເຮົາກົດ Extract to ເນາະ ແລ້ວທຳການກົດໂອເຄເນາະ ແລ້ວມັນກໍຈະໄດ້ໂຟນເດີນີ້ມາ ວຶບ ນີ້ ໂຟນເດີນີ້ເນາະ ໃຫ້ເຮົາຄລິກເຂົ້າໄປເນາະ ແລ້ວທຳການຄລິກຈຶ້ງເນາະ ໄປໃສ່ໂຟນເດີຕົວນີ້ເນາະ. ສຽງເລີ່ມເບົາຄືຄົນຊິຕາຍອະ. ໂອເຄ ເອົາໃໝ່ເນາະ ກົດຈຶ້ງໄປທີ່ໂຟນເດີເນາະ ແລ້ວກົດ More ໂອ້ ສູ ໂອເຄ ແລ້ວຫຼັງຈາກນັ້ນໃຫ້ເຮົາກົດຕົວໃດວະ? ໂອ້ ສູ ກົດຕົວໃດ ກົດຕົວໃດ Copy to ເຮັດໜ້າຈໍລວງຕັ້ງ ລວງນອນ ແລ້ວມັນເປັນຈັ່ງຊີ້ເນາະ ແລ້ວຂ້ອຍກໍບໍ່ໃຫ້ລຶ້ງ ສູນີ້ແຊັດມາຍາວຫຼາຍຕາຍເດວະ. ເລື່ອນລົງມາຫາຄຳວ່າໂຟນເດີເກມເນາະ ຂອງ Minecraft ຄລິກເຂົ້າໄປເນາະ ແລ້ວເຂົ້າໝູດເຈັງເນາະ. ຈາກນັ້ນໃຫ້ເຮົາເຂົ້າ Behavior ບໍ່ແມ່ນ Behavior ບໍ່ຮູ້ວ່າອ່ານຈັ່ງຊີ້ບໍ່ ບໍ່ຮູ້ ເຂົ້າຕົວນີ້ເນາະ ແລ້ວທຳການກົດໂອເຄເນາະ ແລ້ວມັນກໍຊິວາງຢູ່ໃນໂຟນເດີຂອງ Behavior ອີ່ຫຍັງຈັກຢ່າງເນາະ. ໂອເຄ ໃນເມື່ອວາງແລ້ວ ໃຫ້ເຮົາທຳການອອກຈາກຕົວນີ້ເນາະ ES File Explorer ແລ້ວທຳການຄລິກເຂົ້າ Minecraft ເນາະ. Minecraft ໄດ້ເນາະ ເຮົາກໍໝູນສະກິນຫຼິ້ນນະ ກູເຮັດຂອງກູ ເຂົ້າ Play ເນາະ ແລ້ວຫຼັງຈາກນັ້ນກົດໄປທີ່ກາສໍເນາະ ຫຼືວ່າໃຫ້ເຮົາ New World ກ່ອນ ແລ້ວຄ່ອຍກົດໄປທີ່ກາສໍ. ຫຼັງຈາກນັ້ນເລື່ອນເມນູລົງມາເນາະ ຫາຄຳວ່າ Resource Pack ແມ່ນບໍ່ວະ? ເຮີ້ຍ ຫຼົງ Behavior ເດ້ ແລ້ວທຳ ແປັບໜຶ່ງນະ ລຶບອອກກ່ອນ. ໂອເຄເນາະ ໃຫ້ເຮົາທຳການກົດຕົວນີ້ເນາະ ແລ້ວມັນຈະຂຶ້ນມາຢູ່ເທິງໆຂອງ Active ເນາະ Behavior Pack ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດໄປທີ່ກາ X ເນາະ ແລ້ວມັນກໍຈະໂຫຼດແມັບໄດ້ຈັກໄລຍະໜຶ່ງ ໃຫ້ມັນຣີຄືນໃໝ່ເນາະ ແລ້ວທຳການເຂົ້າ My World. ໂອເຄ ແລ້ວຫຼັງຈາກນັ້ນທ່ານກໍແລກຂອງກັບ ອັນ ພວກໜ້າຍຸງພວກນີ້ກັນໄດ້ເລີຍເນາະ ແລ້ວທ່ານກໍຊິໄດ້ອ່ານມາເນາະ. ຖ້າໃຜທີ່ເບິ່ງຄລິບນີ້ ຫຼື ຄລິບໃດຈົບເນາະ ກໍຢ່າລືມໄລ້ ຄອມເມັນ ແລະ ແຊເນາະ ແລະ ທີ່ສຳຄັນເນາະ ກໍຢ່າລືມກົດ Subscribe ເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆຂອງຂ້ອຍ ແລະ ເພື່ອເປັນກຳລັງໃຈໃຫ້ຂ້ອຍສ້າງຄລິບຕໍ່ໆໄປເນາະ. ຂໍຂອບໃຈ.